ຂີ້ເຫຼັກ ສົ່ງລູກຄ້າ. ນີ້ເລີຍ ສະມີໄດ້ລົງຕະຫຼາດໄດ້ບັດນີ້ນະ. ເຂົາສັ່ງຂີ້ເຫຼັກແລ້ວກໍອັດໃຫ້ເຂົານີ້. ເຮັດເດີຄລິບ ຢ່າລືມເດີເຈົ້ານະ. ນີ້ ຖົງສຸນຍາກາດ ສຸນຍາກາດ ອັນນີ້ ແລ້ວເຮັດອັນນີ້ໃຫ້ເພິ່ນນະ ຖົງລະໂລ ຖົງລະໂລນີ້ນະ ອຸຈາລະເຫຼັກນີ້ ແນວນີ້ແຫຼະ ເຊີຂ້ອຍລະໄດ້ຢູ່ ເວົ້າໄປເລີຍ. ເຮັດບໍ່ລະອຽດເພິ່ນກໍບໍ່ເອົາ ເພິ່ນກໍສົ່ງໃຫ້ຮ້ານອາຫານ ເອົາໄປອ້ອມ ລ້ຽງຄົນງານ ລ້ຽງກຳມະກອນ. ນີ້ ມັນກໍງາມແລ້ວເວີຍເນາະ ໂຊ ອັນນີ້ ຖົງລະໂລ ຖົງລະໂລ ຂ້ອຍເຮັດນັ້ນນະ ອຸຈາລະເຫຼັກ ໄດ້ຢູ່. ມຶງຈະຕົກເປັນຫຼາຍນີ້ ຈັກບໍ່ກຸຍາ. ນີ້ ເຮັດເພິ່ນມັນກໍບໍ່ໄດ້ງ່າຍ ເພື່ອຈະໄດ້ເງິນກີບໜຶ່ງອັດໜຶ່ງກໍຍາກ ຍາກເດ້ເຈົ້າເອີຍ. ຄິດມາແລ້ວກໍສົງສານເມດຕາຕົວເອງຢູ່ ວ່າແນວນັ້ນຊະ. ຢູ່ໂຮງງານຜະລິດ ຈະຢູ່ອີກ ໂອ້ຍ ຈະນາຍເດີເຊີ. ໂອ້ຍ ອັດເຂົ້າ ຈາລາເລັກ ຈາລາເລັກ. ຂ້ອຍໄປລົງຂາຍສົ້ມ ອັນນີ້ຂ້ອຍບໍ່ໄດ້ເຮັດສົ້ມ ຂ້ອຍອັດຂີ້ເຫຼັກ ຕົ້ມຜັກຂີ້ເຫຼັກ ແລ້ວກະສົ້ມໃຫ້ເຂົາ. ໂຮງງານຜະລິດອຸຈາລະເຫຼັກ ຕົ້ມຜັກຂີ້ເຫຼັກ ອີໃຫຍ່ຍົງ ລາວ. ຄັນເຫັນໃນຄລິບກໍຢ່າລືມຢ່າພາດນະພີ່ນ້ອງ ທາງເມືອງນອກເມືອງນາ ທາງອາເມລິການະ ແລ້ວກະທາງອັນເມືອງໄທນະ ແລ້ວກະທາງເມືອງລາວທົ່ວປະເທດນະ ກົດຕິດຕາມ ກົດກະດິ່ງ ກົດກະດອຍ ກົດຊັບສະໄຄຣບ໌ໃຫ້ຜູ້ຂ້າແດ່ເດີ ໃນຊ່ອງຢູທູບແມ່ໃຫຍ່ຍົງນະ ພິມຄຳວ່າແມ່ໃຫຍ່ຍົງລາວນະ ພາສາໄທນະ ແລ້ວພາສາລາວຢູ່ລຸ່ມຫັ້ນ ແລ້ວກະແມ່ໃຫຍ່ຍົງລາວນະ ແນວນັ້ນນະ. ຍາກາດ ອັນນີ້ນະ ເຂົາເວົ້ານະ ເວົ້າຜິດກໍຂໍໂທດເດີເຈົ້າເດີ ຂ້ອຍກໍເວົ້າບໍ່ເປັນໄປເລີຍ. ຖົງນີ້ນະ ໂຊກຖົງຢາງອັນນີ້ນະ ຄັນຖົງທຳມະດາກໍບໍ່ໄດ້ເດ້ ມັນໄໝ້. ຖົງສູນຍາກາດ ເພິ່ນເວົ້າແນວນັ້ນລະຊິເບິ່ງ ເມືອງລາວມັນໄດ້ໃຊ້ຍ່ອຍດອກ ທັນສະໄໝມັນໄດ້ຂອງຄູ່ ເວົ້າໄປ. ນີ້ງາມເລີຍນີ້ ສົດສວຍງາມນະເຈົ້າ. ມັນດູດລົມໝົດເລີຍ ມັນແບບບໍ່ແຫ້ວ ອັບຍາກ ອັບຍາກນະ ພາສາຜູ້ໄທນີ້ແຫ້ວ ອັບຍາກ ອັບຍາກ ອັນນັ້ນມັນດີ ອັນນັ້ນ ນ້ຳໄຫຼເຂົ້ານີ້ ນັ້ນ ມື້ວານມື້ຊືນນີ້ຂ້ອຍເຫັນ ເດ້ ເຕັມໂຕະ ເຫັນບໍ່? ເດ້ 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 ໄປແນວນັ້ນລະ. ກໍລົງທຶນບໍ່ໄດ້ງ່າຍ ກໍເຫັນວ່າມັນຍັງບໍ່ໃຫຍ່ ມັນມີຢູ່ 10 ລ້ານ ເຫັນວ່າມັນຍັງບໍ່ໃຫຍ່ ນ້ອຍໆນີ້ກໍໄດ້ງ່າຍເດີ. ນີ້ກໍ ຕົວນີ້ກໍບໍ່ໄດ້ແພງເລີຍ ລາຄາມັນເອົາຕົວລາຄາຖືກ ກໍຕົວເອງບໍ່ໄດ້ຊື້ ນີ້ຫຼານຊາຍຊື້ ຕູ້ແຊ່ນີ້ຕີມັນແພງ ສົບອັນນີ້ກໍບໍ່ໄດ້ຖືກເດ້ ສົບຕົວນີ້ກໍ ນີ້ນະ ບໍ່ໄດ້ຖືກເດີ ນີ້ນະເດີ ບໍ່ແມ່ນຊິຄືຖົງຢາງທຳມະດາ ເຈົ້າເອີຍ ແພງໄດ໋. ຍັງບໍ່ໄດ້ໝົດໃດ໋. ແຈະເບິ່ງ ນີ້ ຖົງລະ 5 ໂລ ຖົງລະ 5 ໂລ 10 15 20 25 30 ນີ້ ຖືວ່າຈົບ. ຕື່ມໃຫ້ເລີຍເດີ ຖົງໜຶ່ງຮະ ເປັນ 31 ໂລ. ຕື່ມໄດ້ແຕ່ດຽວນີ້ແລ້ວ ເຈົ້າໜ້ອຍກໍຕື່ມບໍ່ໄດ້ແລ້ວ ຜັກຂີ້ເຫຼັກມັນອຶດອັນຢາເລີບແລ້ວ. ເຈົ້າໜ້ອຍເດືອນ 11 ນີ້ ເດືອນ 9 ເດືອນ 10 ເດືອນ 11 ນີ້ກໍເປັນດອກແລ້ວ ເອົາເບິ່ງກວ່າ ບໍ່ໄດ້ມີເດ້ເຈົ້າເອີຍ. ອັນນັ້ນ ຮຽບຮ້ອຍ ບັດນີ້ສົ່ງລູກຄ້າມື້ອື່ນນີ້ ວັນທິດນີ້ ໄປຂຶ້ນລົດເພິ່ນໂລດ. ເພິ່ນວ່າໃຫ້ເອົາໄປສົ່ງໃສ່ລົດໂລດ ຂຶ້ນລົດໂລດ ຈົບ.